ການເຕັກໂນໂລຊີ ບັນຫາເລື່ອງອິນເຕີເນັດນີ້ 3000 ກີບ. ເຮົາຢາກຈົ່ມຫຼາຍ ໃນຜ່ານມາເຫັນວ່າຍັງມີຫາງສຽງຈົ່ມວ່າຈາກສັງຄົມປະຊາຊົນ ຕໍ່ກັບການຕັດເງິນຈຳນວນດັ່ງກ່າວນັ້ນ ໃຫ້ທາງກະຊວງກ່ຽວຂ້ອງນີ້ກວດກາເບິ່ງ ຊິປັບໄດ້ບໍ່ ຫຼືວ່າແນວໃດ ຄອຍເບິ່ງ. ບັນຫາ BRT ຢູ່ນະຄອນວຽງຈັນນີ້ແຫຼະ ມື້ເຊົ້ານີ້ລັດຖະມົນຕີ ຍທຂ ກໍມາອະທິບາຍແລ້ວ ຊິຂໍເຈລະຈາຄືນໃໝ່ໝົດ ກັບຜູ້ໃຫ້ທຶນກັບຫຍັງແຫຼະ ກໍຊົມເຊີຍແຫຼະ ເພາະວ່າເຮົາ ການ BRT ມັນບໍ່ສອດຄ່ອງປານໃດກັບສະພາບຄວາມເປັນຈິງຂອງປະເທດເຮົາ. ປະຊາຊົນເຂົາຈົ່ມເຂົາວ່າຫຼາຍ ຄັນບໍ່ແກ້ເຮົາກໍເສຍບົດເສຍບາດຕໍ່ປະຊາຊົນເດ້. ອັນນີ້ຂໍໃຫ້ກະຊວງເຮັດແທ້ທຳຈິງຕື່ມອີກ. ເປັນຕົ້ນແມ່ນວ່າບ່ອນຊິໄປກໍບໍ່ມີ ມີແຕ່ BRT ເບິດ ບຸລິມະສິດ ຜູ້ອື່ນແລ່ນກໍບໍ່ໄດ້ເດ້ ບັນດາສະຫາຍເດ້. ການຄຸ້ມຄອງອັດຕາເງິນເຟີ້ຢູ່ໃນຄວາມຄົງທີ່ແລ້ວ ແຕ່ລາຄາສິນຄ້າຍັງສູງຢູ່ ຊັ້ນຄອຍກວດຄືນ ແນວໃດແດ່. ຫວ່າງກີ້ນີ້ ທ່ານລັດຖະມົນຕີກະຊວງການຄ້າກໍໄດ້ຕອບແລ້ວ ບັນຫາເລື່ອງເສດຖະກິດນອກລະບົບ ຕໍ່ກອງປະຊຸມເຮົາກໍວ່າ ແນວໃດກໍຕາມ ຂ້າພະເຈົ້າເຫັນວ່າເສດຖະກິດນອກລະບົບນີ້ອາດຈະມີເຫດຜົນໜຶ່ງເກີດມາຈາກລະບົບການຄຸ້ມຄອງເສດຖະກິດຊາຍແດນເຮົາບໍ່ທັນແໜ້ນເທື່ອ. ບັນດາສິນຄ້າຜ່ານໂຕນີ້ຈັກເປີເຊັນກໍບໍ່ໄດ້ຮູ້ເດ້. ຄົນຕີລາຄາເບິ່ງວ່າ ເສດຖະກິດນອກລະບົບທີ່ຜ່ານຊາຍແດນເຮົາຕ່າງໆນີ້ ມັນເປີເຊັນປະລິມານຫຼາຍປານໃດ ຈັກເປີເຊັນ ນັ້ນແຫຼະ ແລະ ເສຍພາສີຫຼາຍປານໃດ ຕີລາຄາໂຕນີ້ກ່ອນນະ. ສະນັ້ນຂໍໃຫ້ເບິ່ງຄືນບັນຫານີ້ຕື່ມ. ການລົງທຶນຂອງລັດເອກະຊົນລົງທຶນຊ່ວຍເຫຼືອທາງການໃນການພັດທະນານີ້ ຜ່ານມາເຮົາກໍໄດ້ຮັບການຊ່ວຍເຫຼືອລົງທຶນເອກະຊົນກໍຫຼວງຫຼາຍສົມຄວນ, ແຕ່ເບິ່ງລວມແລ້ວນີ້ ບໍ່ທັນຕອບສະໜອງຄວາມຕ້ອງການຂອງພວກເຮົາເທື່ອ. ການປະຕິບັດການລົງທຶນຂອງລັດຍັງຊັກຊ້າ, ບໍ່ທັນຮັບປະກັນຄຸນນະພາບ ແລະ ບໍ່ທັນປະຕິບັດຕາມກົດໝາຍ. ການສຳເລັດແກ່ໂຄງການຂອງລັດທີ່ສຳເລັດ 100 ເປີເຊັນ ຍັງຄ້າງຄາຫຼາຍປີ ແລະ ບໍ່ທັນສຳເລັດໃນການຊຳລະສະສາງ. ການກໍ່ສ້າງ, ສ້ອມແປງເສັ້ນທາງຫຼວງແຫ່ງຊາດ, ເສັ້ນທາງທ້ອງຖິ່ນ, ເສັ້ນທາງລຽບຊາຍແດນ, ເສັ້ນທາງໃນເຂດຊົນນະບົດ ແລະ ເຂດໃນໄກສອກຫຼີກ ບໍ່ທັນມີຄວາມສຳເລັດເປັນຢ່າງດີເທື່ອ. ການກໍ່ສ້າງປ້ອງກັນຕາຝັ່ງເຈື່ອນແມ່ນ້ຳຂອງນີ້, ແມ່ນ້ຳຊາຍແດນນີ້ ເຫັນວ່າຍັງເປັນບັນຫາ. ຍັງເປັນບັນຫາທີ່ລົງທຶນໄປແລ້ວກໍຫຼົບໄປຫຼົບມາ, ທຶນບໍ່ພຽງພໍ ແລະ ເສັ້ນທາງຫຼາຍບ່ອນກໍເປ່ເພຫຼາຍ, ມີຄວາມຫຍຸ້ງຍາກ ເປັນຕົ້ນລະດູຝົນ. ການສົ່ງເສີມໂຄງການທຶນເອກະຊົນຍັງເຮັດບໍ່ທັນໄດ້ດີເຂັ້ມງວດ. ການປັບປຸງບັນຍາກາດການລົງທຶນນີ້ ຖືວ່າການແກ້ໄຂການອຸດຕັນດຳເນີນທຸລະກິດ ຍັງບໍ່ໄດ້ການປັບປຸງໃຫ້ມີຄວາມສະດວກລົງລຽນເທົ່າທີ່ຄວນ. ການລົງທຶນໃນເຂດການຜະລິດກະສິກຳທົດແທນນຳເຂົ້າ ແລະ ເປັນສິນຄ້າສົ່ງອອກ ບໍ່ທັນຫັນປ່ຽນພໍເທົ່າໃດ. ຂາດການປຸງແຕ່ງ, ການສຳຫຼວດຂຸດຄົ້ນແຮ່ທາດກໍຄືກັນ. ບໍ່ທັນນຳເອົາງົບປະມານລາຍຮັບທີ່ໝັ້ນຄົງມາໃຫ້ພວກເຮົາແທ້, ສົມກັບເຮົາໄດ້ສູນເສຍຊັບພະຍາກອນທຳມະຊາດໄປຫຼາຍເຕີບ. ການສົ່ງເສີມການລົງທຶນ, ການເຂົ້າເຖິງແຫຼ່ງທຶນຂອງວິສາຫະກິດຂະໜາດນ້ອຍ, ຂະໜາດກາງ ຍັງສືບຕໍ່ມີຄວາມຫຍຸ້ງຍາກ ເປັນຕົ້ນທີ່ຫຼາຍບ່ອນນີ້ຍັງຈົ່ມຍັງວ່າຫຼາຍ ໂຕນີ້ນະ ຈະເຂົ້າເຖິງແຫຼ່ງທຶນຍາກຫຼາຍ, ບາງຄົນໄດ້ເຂົ້າໄດ້, ບາງຄົນເຂົ້າບໍ່ໄດ້. ຄັນບໍ່ຮູ້ຄົນ ບໍ່ຮູ້ບ່ອນໄປ ບໍ່ຫຍັງກໍຄາໝົດ. ອັນນີ້ເປັນບັນຫາຫຍັງ? ເປັນບັນຫາຊຳເຮື້ອໂຕນີ້ນະ, ບໍ່ທັນໄປທັນມາເທື່ອ. ການຄຸ້ມຄອງລົງທຶນທາງການເພື່ອການພັດທະນາຍັງບໍ່ທັນດີເທົ່າທີ່ຄວນ, ໂດຍສະເພາະການຕິດຕາມກວດກາທຶນຊ່ວຍເຫຼືອຕໍ່ວຽກງານພັດທະນາຊົນນະບົດ, ວຽກງານສາມສ້າງ, ສະເໜີໃຫ້ລັດຖະບານຄົ້ນຄວ້າຄືນ, ໂດຍສະເພາະການສ້າງແຜນການໄລຍະຫຼັງໆນີ້ ໃນປີ 2026 ນີ້, ພາຍຫຼັງທີ່ພວກເຮົາຫຼຸດພົ້ນອອກຈາກຖານະປະເທດດ້ອຍພັດທະນານີ້, ການຊ່ວຍເຫຼືອຂອງຕ່າງປະເທດນີ້ຈະຫຼຸດໜ້ອຍຖອຍລົງ, ຈະເນັ້ນໄປການກູ້ຢືມຫຼາຍຂຶ້ນ, ດອກເບ້ຍກໍບໍ່ຄືເກົ່າເດ້. ອັນສູນຈຸດເທົ່າໃດ 9 ເປີເຊັນ ຄືຊິບໍ່ຢາກມີເດ້ພວກສະຫາຍນີ້, ສ່ວນຫຼາຍຊິແມ່ນ 3 ເປີເຊັນພຸ້ນເດ້, 1 ເປີເຊັນກໍຍັງໜ້ອຍນຳ ບໍ່ມີນະ. ສະນັ້ນເຮົາຕ້ອງບຸກບືນຫຼາຍ, ຊິເຮັດຈັ່ງໃດຊິຊອກທຶນມາເຮັດ. ອັນນີ້ເຮົາຕ້ອງຄົ້ນຄວ້າຄັກແນ່ຕົວບັນຫານີ້. ສະນັ້ນແມ່ນວ່າການສຸມທຶນການພັດທະນາທີ່ເປັນບຸລິມະສິດນີ້ ໃນການພັດທະນາຊົນນະບົດ ແກ້ຄວາມທຸກຍາກໃນເຂດຫ່າງໄກສອກຫຼີກ ຍັງເປັນວຽກສືບຕໍ່ເຮັດໃຫ້ແຂງແຮງຂຶ້ນຕື່ມອີກໃນຕໍ່ໜ້າ. ແຜນງົບປະມານແຫ່ງລັດນີ້ ຕໍ່ ຕໍ່ການຈັດແຜນງົບປະມານຂອງກະຊວງອົງການທ້ອງຖິ່ນປະຈຳປີ 2025 ນີ້ ໄລຍະ 5 ປີຜ່ານມານີ້ ຜູ້ແທນກອງປະຊຸມກໍຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານ ໃນການປະຕິບັດແຜນງົບປະມານແຫ່ງລັດຕາມທິດ ມະຕິ 04 ຂອງການເມືອງ ອສຈ ນີ້. ອັນນີ້ຂໍໃຫ້ຢ່າງແຂງແຮງ ຕິດພັນກັບການປະຕິບັດແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານສິດການເງິນ ຊຶ່ງສາມາດສູ້ຊົນຈັດເກັບລາຍຮັບເກີນແຜນ 5 ປີຊ້ອນ ແລະ ຜູ້ແທນເຫັນດີເປັນເອກະພາບຢ່າງສູງ ກ່ຽວກັບທິດທາງໃນການປະຕິບັດນະໂຍບາຍເພີ່ມດັດຊະນີເງິນເດືອນ, ເງິນນະໂຍບາຍ, ເງິນອຸດໜູນ. ເມື່ອກີ້ທ່ານນາຍົກກໍໄດ້ຊີ້ແຈງແລ້ວເດ້. ເຮົາຄິດວ່າກໍຄືຊິເປັນທິດໜຶ່ງ ກອງປະຊຸມສະພາເຮົາກໍສະເໜີແລ້ວ. ແຕ່ເຖິງຢ່າງໃດກໍຕາມ, ຜູ້ແທນຍັງມີຄວາມເປັນຫ່ວງຕໍ່ບາງບັນຫາໃນການປະຕິບັດແຜນງົບປະມານແຫ່ງລັດ ກ່ຽວກັບການເກັບລາຍຮັບ, ການປະຕິບັດລາຍຈ່າຍ, ການແກ້ໄຂໜີ້ສິນ, ການຮັບປະກັນຈັດສັນງົບປະມານໃຫ້ສອດຄ່ອງກົມກ່ຽວໃນທຸກຂະແໜງການທ້ອງຖິ່ນຕ່າງໆ. ອັນຍັງສະແດງຄວາມເປັນຫ່ວງເປັນໃຍຢູ່ ບາງຂົງເຂດໄດ້ຫຼາຍໂພດ, ບາງຂົງເຂດໄດ້ໜ້ອຍໂພດນະ. ມັນຍັງ ອັນນີ້ກໍເບິ່ງຕົວຈິງເບິ່ງ ຕົວໃດຫຼາຍໂພດ ຕົວໃດໜ້ອຍໂພດ. ເປັນຕົ້ນຂົງເຂດສັງຄົມນີ້ ໂອ້ ຍັງມີຫາງສຽງຫຼາຍນະ ສຶກສາ ສາທາລະນະສຸກນີ້ ຫຼື ສະຫວັດດີການແຮງງານ ສະຫວັດດີການສັງຄົມນີ້ແຫຼະ. ອັນນີ້ເຂົາຍັງຢາກສືບຕໍ່ໄດ້ ອົງການການເມືອງນີ້ເດ້ ອົງການແນວໂຮມ ອົງການມະຫາຊົນ ຊາວໜຸ່ມ ແມ່ຍິງ ກຳມະບານ ອັນນີ້ເຂົາຂັດຂ້ອງຫຼາຍເລີຍ. ຄືມື້ວານ ມື້ເຊົ້ານີ້ແຫຼະ ກໍມີຄົນຖາມ ອັນນີ້ຂໍໃຫ້ລັດຖະບານໄດ້ດຸ່ນດ່ຽງເບິ່ງ ຊິຄວນອັນໃດສົມຄູ່ກັນ. ແນ່ນອນກໍຊິໃຫ້ສະເໝີພາບໜ້າກອງໄຊກໍຄືຊິຍາກ. ການແບ່ງປັນງົບປະມານກໍມີບ່ອນຫຼາຍບ່ອນໜ້ອຍ, ບ່ອນວຽກໃຫຍ່ກວ່າ ສຳຄັນກວ່າ ກໍຊິໄດ້ຫຼາຍກວ່າ ທຳມະດາມັນຕົວນັ້ນ. ແຕ່ວ່າຂໍໃຫ້ເບິ່ງ ຈົບເຈືອເບິ່ງ. ມື້ນີ້ເອົາໃຈໃສ່ເກັບລາຍຮັບງົບປະມານໃຫ້ສົມຄູ່ກັບການຕົວຂອງລວມຍອດຜະລິດຕະພັນພາຍໃນໃຫ້ໄດ້ 20% ຂອງ GDP ຂຶ້ນເມື່ອ ການເກັບລາຍຮັບຈາກຖານຮັບທີ່ໝັ້ນຄົງຍັງບໍ່ທັນຄົບຖ້ວນ ເປັນຕົ້ນຄ່າທຳນຽມອາກອນທີ່ດິນ ບໍ່ທັນເຂົ້າລະບົບ Tax List ນີ້, ການແຈ້ງການຈັດຕັ້ງປະຕິບັດກ່ຽວກັບອາກອນຍັງຊັກຊ້າ, ມາດຕະການທີ່ຫຼົບຫຼີກການຈ່າຍພັນທະອາກອນຕ່າງໆ ຍັງບໍ່ເຂັ້ມງວດເດັດຂາດແທ້. ສະເໜີໃຫ້ມີການໃຊ້ເຄື່ອງມືລະບົບທັນສະໄໝໃນການແກ້ໄຂ ໃນການເກັບລາຍຮັບຢູ່ທຸກຂະແໜງການ, ຄຸ້ມຄອງລາຍຈ່າຍເປັນລະບົບຄົບຊຸດ, ລວມສູນສາມາດເຊື່ອມຕໍ່ກັບທຸກຂະແໜງການໄດ້. ການເກັບລາຍຮັບຈາກຊັບພະຍາກອນທຳມະຊາດຍັງມີຊ່ອງວ່າງຫຼາຍ, ໂດຍສະເພາະການຍົກເວັ້ນກໍຫຼາຍ, ອັນໃດແມ່ນນະໂຍບາຍຕ່າງໆກໍຫຼາຍ, ເປັນຕົ້ນຍົກເວັ້ນພາສີອາກອນດັ່ງກ່າວ ເຮັດໃຫ້ລັດສູນເສຍລາຍຮັບຢ່າງມະຫາສານ, ເຮັດໃຫ້ກົດໝາຍນິຕິກຳບໍ່ມີຄວາມສັກສິດ. ດັ່ງນັ້ນ ສະເໜີໃຫ້ພິຈາລະນາລະອຽດຕື່ມ, ຊັ່ງຊາຕື່ມວ່າໃນຕໍ່ໜ້າເຮົາຊິວ່າແນວໃດ. ການຍົກເວັ້ນນີ້ ມື້ວານມື້ກ່ອນສະຫາຍຮອງນາຍົກສະເຫຼີມໄຊກໍຍົກຂຶ້ນແລ້ວ ການບັນຫານີ້ ຂໍໃຫ້ສືບຕໍ່ຄົ້ນຄວ້າເບິ່ງ ລະຫວ່າງຄະນະປະຈຳສະພາກັບຄະນະລັດຖະບານ ຊິວ່າກັນຈັ່ງໃດ, ອັນໃດຄວນຍົກເວັ້ນ ອັນໃດບໍ່ຄວນຍົກເວັ້ນ, ໂຄງການຊະນິດໃດ ລະດັບໃດ ໃຫຍ່ສ່ຳໃດ. ອັນນີ້ເຮົາກໍຄວນໄດ້ຄົ້ນຄວ້າເປັນມາດຕະຖານໜຶ່ງ ກຳນົດໃຫ້ມັນຈະມັນແຈ້ງຕື່ມ ເພື່ອຮັບປະກັນເຮົາມີງົບປະມານໃຊ້ຈ່າຍ ເພາະເຮົາຍາກຫຼາຍເດ້ ສະພາບປັດຈຸບັນເດ້ ໜີ້ສິນກໍຕ້ອງຊຳລະແຫຼະ. ແລະ ບັນຫາໜຶ່ງ ການປະຕິບັດແຜນລາຍຮັບໄດ້ຕາມແຜນ ຫຼື ເກີນແຜນນີ້ ແຕ່ກຳນົດແຜນດັ່ງກ່າວຍັງບໍ່ທັນມີຄວາມສອດຄ່ອງກັບແທ່ງບົ່ມຊ້ອນຖານຮັບຕົວຈິງ, ແຜນຕ່ຳກວ່າຄວາມສາມາດເກັບຕົວຈິງ, ການນຳໃຊ້ເງິນເກີນແຜນຍັງບໍ່ທັນປະຕິບັດຕາມມະຕິຂອງກອງປະຊຸມສະພາແຫ່ງຊາດ. ສະເໜີຈັດສັນກ່ຽວກັບເງິນເກີນແຜນຂອງທ້ອງຖິ່ນໃຫ້ເໝາະສົມ ອາດ 30-70 ບໍ ຫຼື 20/80 ບໍ ເພື່ອນຳເຂົ້າການບູລະນະ ແລະ ສ້ອມແປງເສັ້ນທາງທີ່ຊຸດໂຊມເປ່ເພທ້ອງຖິ່ນ. ອັນນີ້ກໍມີຂໍ້ສະເໜີຂອງບັນດາທ່ານຜູ້ແທນ. ອັນທີຫ້ານີ້ ສະເໜີລັດຖະບານກວດຄືນການປະຕິຮູບລັດວິສາຫະກິດໃຫ້ມີຄວາມຄືບໜ້າ, ສາມາດເປັນເຈົ້າພາທາງໄດ້ແທ້ໆ. ຜ່ານມາຢາກຊັກຊ້າແດ່ເດ້, ປັດຈຸບັນສຸມໃສ່ລັດວິສາຫະກິດໄຟຟ້າລາວ ແຕ່ກໍຈັກເປັນໃດ ຮອດໃສແລ້ວ. ບໍລິສັດການບິນລາວກໍຄືວ່າປັບປຸງແລ້ວແຫຼະເນາະ, ບັນຫາອື່ນອີກ. ມື້ນີ້ການປະຕິບັດນະໂຍບາຍຕໍ່ຜູ້ມີຄຸນງາມຄວາມດີນີ້ກໍຊັກຊ້າ, ເຂົາກໍຈຳນວນໜຶ່ງກໍຍັງສືບຕໍ່ຂັດຂ້ອງ ເພາະວ່າກ່ອນຊິເສຍຊີວິດ ກ່ອນຊິສິ້ນລົມຫາຍໃຈ ກໍຂໍໃຫ້ມີນະໂຍບາຍແດ່. ບາງຄົນກໍເຖົ້າແກ່ເດ້. ຂ້າພະເຈົ້າຄິດວ່າສິ່ງນີ້ຄວນໄດ້ເອົາໃຈໃສ່ ໃຫ້ລັດຖະບານຊີ້ນຳກະຊວງກ່ຽວຂ້ອງເບິ່ງ ຄວນຂຶ້ນແຜນແນວໃດບໍ່ນີ້ນະ. ງົບປະມານເຮົາມີສ່ຳໃດ. ແຜນເງິນຕານີ້ແມ່ນວ່າໃຫ້ຊຸກຍູ້ຕື່ມນະໂຍບາຍສະໜອງແຫຼ່ງທຶນ ເພື່ອຊ່ວຍເຫຼືອໃຫ້ແກ່ປະຊາຊົນຜູ້ທຸກຍາກທີ່ບໍ່ມີເງື່ອນໄຂກູ້ຢືມເງິນເພື່ອມາພັດທະນາຄອບຄົວ ໂດຍສະເພາະແມ່ນ MSME ນີ້ ແລະ SME ນີ້ແຫຼະ. ໂຕນີ້ຖືວ່າໄປໃສເຂົາກໍຈົ່ມເດ້ ເປັນຕົ້ນຜູ້ແທນນີ້ລົງໄປແຕ່ລະບ່ອນ ໂອ້ ເຂົາຈົ່ມຫຼາຍ ຍາກ ຍາກ ຈັກຊິເຂົ້າຫາຜູ້ໃດ ຈັກຊິລົມນຳຜູ້ໃດ. ເຂົາບໍ່ມີບົດຮຽນເຂົ້າຫາ ເພາະມັນມີເຈ້ຍ ມີຊອມ ເອກະສານຕ່າງໆ ເຂົາບໍ່ລຶ້ງເຄີຍຈະຂຽນຫຼາຍເອກະສານ. ບາງຄົນກະໜັງສືກະຮູ້ບໍ່ເກັ່ງແດ່ ຖືກກະຄາແດ່ ກະເວົ້າເຊາະບໍ່ເປັນແດ່ກັບເຈົ້າໜ້າທີ່ທະນາຄານ ກະຊິຄາກັນຢູ່ຫັ້ນແຫຼະ ບາງເທື່ອກໍໄດ້. ອັນນີ້ກໍຂໍໃຫ້ທາງລັດຖະບານເບິ່ງດູ ຊິມີຮູບແບບໃດ ວິທີໃດ ເພື່ອໃຫ້ ບາງເທື່ອທະນາຄານເຮົາ ພະນັກງານຈຳນວນໜຶ່ງກໍຈະທ່າທີວາງຕົວຫຍັງກໍສູງແດ່ ປະຊາຊົນກໍບໍ່ກ້າໄປຫາ ກໍຊິມີສ່ວນໂຕນີ້. ຂ້າພະເຈົ້າຂໍໃຫ້ໂຕນີ້ຢາກໃຫ້ເບິ່ງຄືນ ແລະ ສະເໜີລັດຖະບານມີມາດຕະການຊຸກຍູ້ການຖືບັນຊີຊຳລະເງິນຕາຜ່ານລະບົບທະນາຄານຂອງລັດນີ້ ຂອງນັກລົງທຶນນີ້ ໃຫ້ມີຄວາມເຂັ້ມງວດຂຶ້ນຕື່ມ. ການຄຸ້ມຄອງອັດຕາເງິນເຟີ້ຢູ່ໃນຄວາມຄົງທີ່ແລ້ວ ແຕ່ລາຄາສິນຄ້າຍັງສູງຢູ່ ສະນັ້ນຄອຍກວດຄືນ ແນວໃດແດ່. ຫວ່າງກີ້ນີ້ ທ່ານລັດຖະມົນຕີກະຊວງການຄ້າກໍໄດ້ຕອບແລ້ວ ບັນຫາເລື່ອງເສດຖະກິດນອກລະບົບ ຕໍ່ກອງປະຊຸມເຮົາກໍວ່າ ແນວໃດກໍຕາມ ຂ້າພະເຈົ້າເຫັນວ່າເສດຖະກິດນອກລະບົບນີ້ອາດຈະມີເຫດຜົນໜຶ່ງເກີດມາຈາກລະບົບການຄຸ້ມຄອງເສດຖະກິດຊາຍແດນເຮົາບໍ່ທັນແໜ້ນເທື່ອ. ບັນດາສິນຄ້າຜ່ານໂຕນີ້ຈັກເປີເຊັນກໍບໍ່ໄດ້ຮູ້ເດ້. ຄົນຕີລາຄາເບິ່ງວ່າ ເສດຖະກິດນອກລະບົບທີ່ຜ່ານຊາຍແດນເຮົາຕ່າງໆນີ້ ມັນເປີເຊັນປະລິມານຫຼາຍປານໃດ ຈັກເປີເຊັນ ນັ້ນແຫຼະ ແລະ ເສຍພາສີຫຼາຍປານໃດ ຕີລາຄາໂຕນີ້ກ່ອນນະ. ສະນັ້ນຂໍໃຫ້ເບິ່ງຄືນບັນຫານີ້ຕື່ມ ແລະ ສະເໜີລັດຖະບານພິຈາລະນາຄືນກ່ຽວກັບການສະເໜີຕັດບັນດາຫົກຄາດໝາຍຂອງວຽກງານເງິນຕານີ້ອອກຈາກມະຕິສະພານີ້. ບັນດາຕົວຊີ້ວັດແຜນເງິນຕາໃນ 5 ປີຕໍ່ໜ້າຕ້ອງກຳນົດຊັດເຈນຕື່ມ, ໂດຍສະເພາະເຫັນດີໃຫ້ກຳນົດສາມຕົວຊີ້ວັດໄດ້ລະບຸໄວ້ແລ້ວ, ແຕ່ສະເໜີໃຫ້ລະບຸຕື່ມຕົວຊີ້ວັດດ້ານອັດຕາແລກປ່ຽນ ແລະ ການຄຸ້ມຄອງຮັບຈາກການສົ່ງອອກເຂົ້າຕື່ມອີກ. ອັນນີ້ຂໍໃຫ້ພິຈາລະນາຕື່ມ, ອັນນີ້ກໍມີຄວາມສຳຄັນຫຼາຍຕໍ່ຂະແໜງເສດຖະກິດ, ຂົງເຂດອຸດສາຫະກຳການຄ້າ ແລະ ພະລັງງານບໍ່ແຮ່, ຄົ້ນຄວ້າປັບປຸງໂຄງປະກອບເສດຖະກິດໃນຂະແໜງອຸດສາຫະກຳປຸງແຕ່ງໃຫ້ມີຄວາມເຂັ້ມແຂງ, ສຸມໃສ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ ເພື່ອນຳໃຊ້ຊັບພະຍາກອນທຳມະຊາດທີ່ມີຢູ່ນັ້ນໃຫ້ເປັນປະໂຫຍດ, ທັງເປັນການສ້າງຄຸນຄ່າແກ່ການຜະລິດໃນເມືອງສູງຂຶ້ນ. ບັນດາໂຄງການຂຸດຄົ້ນແຮ່ທາດແບບທົດລອງທີ່ລັດຖະບານ ຄືຂະແໜງການກ່ຽວຂ້ອງທີ່ໄດ້ອະນຸມັດໄລຍະຜ່ານມານັ້ນ ເຫັນວ່າມີຈຳນວນຫຼາຍໂພດແລ້ວ ແລະ ມັນກໍສົ່ງຜົນກະທົບຕໍ່ສິ່ງແວດລ້ອມສັງຄົມຮ້າຍແຮງພໍສົມຄວນແລ້ວ ເປັນຕົ້ນເສັ້ນທຳມະຊາດ, ເສັ້ນທາງເປ່ເພຫຼາຍສົມຄວນແລ້ວ ເພາະວ່າເຮົາຂົນນ້ຳໜັກເກີນໄປ. ອັນນີ້ມັນ ກອງປະຊຸມເທື່ອໃດກໍຍົກຂຶ້ນ ສະມາຊິກສະພາ ແລະ ສະເໜີໃຫ້ລັດຖະບານກວດຄືນຊະ, ປະເມີນຄືນໃນການອະນຸມັດໂຄງການຂຸດຄົ້ນແຮ່ນີ້ ມາຮອດປັດຈຸບັນພຽງພໍແລ້ວບໍ່ ຫຼື ຊິສືບຕໍ່ເປີດກວ້າງອີກ? ຄວນຈະຢຸດເຊົາອະນຸມັດ ຫຼື ສືບຕໍ່ອະນຸມັດຄົ້ນຄວ້າ ຄົ້ນເພີ່ມ, ຂຸດຄົ້ນເພີ່ມຈັກໂຄງການ? ຄວນສະຫງວນໄວ້ໃຫ້ລູກຫຼານເຮົາພາຍໜ້າຈັກໂຄງການ? ອັນນີ້ຄວນຄິດໄວ້. ຕາມຈິດໃຈກອງປະຊຸມສ່ວນໃຫຍ່ນີ້ ບ້າ ຄັນພໍໄດ້ຢາກໃຫ້ຢຸດໆຈັກໜ້ອຍກ່ອນເດ້, ປະເມີນຄືນກ່ອນ, ສືບຕໍ່ເຮັດບໍ່ ຫຼື ບໍ່ເຮັດ? ໃຫ້ເລືອກເຟັ້ນນັກລົງທຶນທີ່ມີທຶນແທ້, ມີເຕັກນິກແທ້ ເປັນມືອາຊີບແທ້ມາເຮັດ ມັນຈຶ່ງບໍ່ເສຍຫາຍ. ນັບທັງຄົນຕ່າງປະເທດນີ້ແຫຼະ ບໍ່ແມ່ນແຕ່ຄົນລາວນະ, ຄົນຕ່າງປະເທດກໍເອົາມາໄດ້ໂຕນີ້. ອັນໂຕນີ້ຂໍໃຫ້ທາງລັດຖະບານຄົ້ນຄວ້າຕື່ມ. ຂົງເຂດກະສິກຳສົ່ງເສີມສິ່ງແວດລ້ອມ ສະເໜີຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ແຂງແຮງ ໂດຍຍົກສະມັດຕະພາບການຜະລິດ, ປັດໄຈການຜະລິດ, ເຕັກນິກວິຊາການ, ໂຄງລ່າງພື້ນຖານ, ການສ້າງກຸ່ມສະຫະກອນການຜະລິດ ແລະ ສະໜອງສິນເຊື່ອ SME ທີ່ມີດອກເບ້ຍຜ່ອນຜັນສົມເຫດສົມຜົນໃຫ້ແກ່ຊາວກະສິກອນ ເຂົ້າໃນການຜະລິດໃຫ້ຫຼາຍຂຶ້ນ, ການຊອກຫາຕະຫຼາດໃຫ້ແກ່ການຜະລິດ, ມີນະໂຍບາຍມາດຕະການໃນການຊ່ວຍເຫຼືອຟື້ນຟູພື້ນທີ່ທຳການຜະລິດຂອງປະຊາຊົນທີ່ຮັບຜົນກະທົບຈາກໄພທຳມະຊາດໂດຍຫຼາຍຮູບການ ເພື່ອປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ມີການຫັນປ່ຽນດີຂຶ້ນ ແລະ ເປັນຕົ້ນເຂດຜະລິດນີ້ກໍຂໍໃຫ້ເບິ່ງຄືນໃໝ່ ສະພາບຫ້ອງ ແລະ ເຂດຜະລິດ. ແຕ່ວ່າບາງບ່ອນກຳນົດຢູ່ເຂດຜະລິດ ແຕ່ວ່າ ເຮັດອັນອື່ນໄດ້ບໍ່ແລ້ວເດ້ ເຮັດອັນອື່ນອີກ. ອັນນີ້ຂໍໃຫ້ກວດການຳກັນເບິ່ງ ບໍ່ໃຫ້ມັນມີບັນຫາໂຕນີ້. ການບຸກເບີກຫັນປ່ຽນເນື້ອທີ່ປ່າໄມ້ຄືກັນ ທີ່ສຳຄັນເປັນຕົ້ນປູກມັນຕົ້ນນີ້ ພືດເສດຖະກິດອື່ນໆ ຊຶ່ງໄດ້ສົ່ງຜົນຕໍ່ເນື້ອທີ່ປົກຄຸມປ່າໄມ້ຈຳນວນບໍ່ໜ້ອຍ. ໃຫ້ມີມາດຕະການຄຸ້ມຄອງຢ່າງເຂັ້ມງວດ, ກວດກາຄືນວຽກງານຟື້ນຟູປ່າ, ປູກປ່າທົດແທນຂອງບັນດາໂຄງການລົງທຶນທີ່ມີການຫັນປ່ຽນດິນປ່າໄມ້ໄປເປັນດິນປະເພດອື່ນນີ້. ເພາະວ່າຜູ້ລົງທຶນເຂົາກໍຈ່າຍໃຫ້ຫຼາຍເດ້ ກອງທຶນປ່າໄມ້ ເພື່ອປູກໄມ້ປູກປ່າ, ແຕ່ວ່າຂ້າພະເຈົ້າກໍຢາກໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມກວດຄືນເບິ່ງເງິນດັ່ງກ່າວໄດ້ນຳໃຊ້ແລ້ວບໍ່ ຫຼືບໍ່ຍັງ ໄປປູກໄມ້ຟື້ນຟູປ່າຄືນໃໝ່ ຫຼືຮັກສາຢູ່ກະຊວງພຸ້ນ ກະຈາຍໄປປູກໄມ້ໃຫ້ຢູ່ເຂດນັ້ນຫຼືບໍ່ ຢູ່ເຂດອື່ນກໍໄດ້. ອັນນີ້ຢາກໃຫ້ກຳມາທິການຂອງສະພາຕິດຕາມກວດກາເບິ່ງ ເພື່ອເທົ່າໃດພວກເຮົາກໍຍົກເວັ້ນໃຫ້ ຈ່າຍ ເຂົາກໍຈ່າຍເປັນແສນໂດລາ ຫຼາຍແສນເດ້ ຂ້າພະເຈົ້າຮູ້ເດ້ ກໍບໍ່ຮູ້ວ່າເງິນດັ່ງກ່າວມັນລົງໄປສູ່ພື້ນຖານປະຊາຊົນຫຼືບໍ່. ອັນນີ້ກໍຄວນກວດກາຄືນຄັກແນ່ບັນຫານີ້. ແລະກະສະເໜີໃຫ້ຄົ້ນຄວ້າຄືນເບິ່ງ ກຳນົດຕົວເລກຄາດໝາຍຂຶ້ນທະບຽນອອກໃບຕາດິນນີ້ ສອດຄ່ອງແລ້ວຫຼືຍັງໃນການປະຕິບັດຕົວຈິງຢູ່ທ້ອງຖິ່ນ. ດິນທັງໝົດທີ່ຂຶ້ນທະບຽນໄດ້ປະເມີນແລ້ວບໍ່ ຄັກແນ່ແລ້ວບໍ່ ເພື່ອບໍ່ໃຫ້ມີຄວາມຜິດພາດອີກ. ອັນນີ້ຄວນເຮັດໂຕນີ້ນະ. ຄັນບໍ່ປະເມີນໄປອອກດິນຊື່ໆ ໂອ້ ກໍຫຍຸ້ງຍາກເດ້ໂຕນີ້ເດ້. ໃຫ້ກວດຄືນອັດຕາຄ່າທຳນຽມການບໍລິການໃນວຽກງານດັ່ງກ່າວ ຍັງມີລາຄາສູງກວ່ານິຕິກຳກຳນົດ. ອັນນີ້ໃຫ້ເບິ່ງຄືນໃໝ່. ບາງເທື່ອກໍນຳໃຊ້ຫຼາຍກຳລັງແຮງ ລັດເຮັດບໍ່ໝົດ ກໍຄົ້ນຄວ້າເບິ່ງ ເອກະຊົນຜູ້ໃດເຂົາສົນໃຈມາເຮັດ ກໍຄົ້ນຄວ້າເບິ່ງຫັ້ນແຫຼະເນາະ ເພື່ອມັນໄວຂຶ້ນ ມັນມີກຳລັງແຮງຂຶ້ນ. ອັນນີ້ຂໍ ຫຼືວ່າໃຫ້ປະຊາຊົນຊຸມຊົນເຂົ້າຮ່ວມຕື່ມບໍ່ ນີ້ຂໍໃຫ້ຄົ້ນຄວ້າເບິ່ງ. ການຄຸ້ມຄອງໂຄງການລົງທຶນຂອງລັດນີ້ ໂຄງການລົງທຶນຕິດພັນວຽກງານເຊົ່າສຳປະທານດິນລັດ ຍັງບໍ່ທັນມີຄວາມເອກະພາບກັນ. ການມີຄວາມຊອບບໍ່ທັນຈະທັນແຈ້ງ ເຮັດພໍໃຜພໍລາວ. ຫຼາຍໂຄງການຍັງບໍ່ທັນໄດ້ມີການຂຶ້ນທະບຽນນຳໃຊ້ທີ່ດິນ. ບາງໂຄງການມີຂໍ້ຂັດແຍ່ງທີ່ດິນ ແຕ່ບໍ່ມີການແກ້ໄຂແບບເດັດຂາດ. ບາງໂຄງການໄດ້ຮັບແຈ້ງຍຸຕິກິດຈະການ ແຕ່ກໍຍັງດຳເນີນງານເປັນປົກກະຕິ. ໂຄງການໄດ້ຮັບອະນຸຍາດ ແຕ່ບໍ່ດຳເນີນງານ ເປັນການຈັບຈອງທີ່ດິນ ຫຼື ມີການຂາຍກິດຈະການກັນລະຫວ່າງຜູ້ປະກອບການເອງ ໂດຍບໍ່ໄດ້ຮັບລາຍງານຈາກ ບໍ່ໄດ້ຮັບການຕົກລົງເຫັນດີຂອງລັດຖະບານເທື່ອ. ໂຕນີ້ກໍຂໍໃຫ້ເບິ່ງຕື່ມ. ມື້ນີ້ຂົງເຂດໂຍທາທິການຂົນສົ່ງນີ້ແມ່ນວ່າ ໂດຍລວມກໍເຫັນດີແລ້ວ. ມື້ເຊົ້າທາງລັດຖະມົນຕີກໍມາຊີ້ແຈງໝົດແລ້ວ. ຖືວ່າຢາກໃຫ້ເອົາໃຈໃສ່ສຸດເປັນບັນຫາຄຸ້ມຄອງນ້ຳໜັກ. ໂອ້ ອັນນີ້ເປັນບັນຫາໃຫຍ່. ຄັນເຮັດໂຕນີ້ບໍ່ດີ ເສັ້ນທາງສືບຕໍ່ເປ່ເພນະ. ສະນັ້ນຈະຂໍໃຫ້ເຂັ້ມງວດໂຕນີ້ນະ ທາງກະຊວງກ່ຽວຂ້ອງ. ສອງ ແມ່ນວ່າບັນຫາ BRT ຢູ່ນະຄອນວຽງຈັນນີ້ແຫຼະ. ມື້ເຊົ້ານີ້ລັດຖະມົນຕີ ຍທຂ ກໍມາອະທິບາຍແລ້ວ ຊິຂໍເຈລະຈາຄືນໃໝ່ໝົດ ກັບຜູ້ໃຫ້ທຶນກໍຫຍັງແຫຼະ ກໍຊົມເຊີຍແຫຼະ ເພາະວ່າເຮົາ ການ BRT ມັນບໍ່ສອດຄ່ອງປານໃດກັບສະພາບຄວາມເປັນຈິງຂອງປະເທດເຮົາ. ປະຊາຊົນເຂົາຈົ່ມເຂົາວ່າຫຼາຍ ຄັນບໍ່ແກ້ເຮົາກໍເສຍບົດເສຍບາດຕໍ່ປະຊາຊົນເດ້. ອັນນີ້ຂໍໃຫ້ກະຊວງເຮັດແທ້ທຳຈິງຕື່ມອີກ. ເປັນຕົ້ນແມ່ນວ່າບ່ອນຊິໄປກໍບໍ່ມີ ມີແຕ່ BRT ເບິດ ບຸລິມະສິດ. ຜູ້ອື່ນແລ່ນກໍບໍ່ໄດ້ເດ້ ບັນດາສະຫາຍເດ້. ຂ້າພະເຈົ້າມາສະພາກໍໄດ້ລ່ວງເກີນ BRT ໄປເລີຍແຫຼະ. ສະນັ້ນແມ່ນວ່າບໍ່ແນ່ຕໍ່ໄປຈັກຊິໄດ້ໄປຫຼືບໍ່ຫັ້ນນະ. ບັດນີ້ໃຫ້ລັດຖະບານຄົ້ນຄວ້າເບິ່ງຄືນບັນດາດ່ານສາກົນພາຍໃນປະເທດ ເນື່ອງຈາກມີຫຼາຍດ່ານທີ່ລາວເຮົາກຳນົດເປັນດ່ານສາກົນ ແຕ່ປະເທດໃກ້ຄຽງພັດບໍ່ກຳນົດເປັນດ່ານສາກົນນະ. ຊິວ່າແນວໃດໂຕນີ້ ມັນຊິສະເໝີພາບກັນບໍ່ ກ້ຳເກິ່ງກັນບໍ່? ຊຶ່ງເຮັດໃຫ້ການປະສານພົວພັນບໍ່ທັນລົງລຽນ. ເຊິ່ງລັດຖະບານຈະຍົກລະດັບການບໍລິການດ່ານສາກົນຕື່ມ ປະເພນີຕື່ມ ແລະ ທ້ອງຖິ່ນ ເປັນຕົ້ນດ່ານໂຄງລ່າງຂອງດ່ານ, ສະໜອງງົບປະມານໃຫ້ແກ່ການບໍລິຫານຈັດການ ການສ້າງບຸກຄະລາກອນຕື່ມ. ຂົງເຂດເຕັກໂນໂລຊີນີ້ ຜູ້ແທນເວົ້າຫຼາຍແມ່ນບັນຫາເລື່ອງການເຕັກໂນໂລຊີ ແລະ ບັນຫາເລື່ອງອິນເຕີເນັດນີ້ ເກັບ 300,000 ກີບຕໍ່ເລກໝາຍຕໍ່ເດືອນນີ້ ຖືວ່າຢາກສູງຈັກໜ່ອຍ. 3,000 3000 ກີບ ຂໍໂທດຫຼາຍໆ ອ່ານຜິດ 3000 ກີບ. ເຮົາຢາກຈົ່ມຫຼາຍ ໃນຜ່ານມາເຫັນວ່າຍັງມີຫາງສຽງຈົ່ມວ່າຈາກສັງຄົມປະຊາຊົນ ຕໍ່ການຕັດເງິນຈຳນວນດັ່ງກ່າວນັ້ນ ໃຫ້ທາງກະຊວງກ່ຽວຂ້ອງນີ້ກວດກາເບິ່ງ ຊິປັບໄດ້ບໍ່ ຫຼືວ່າແນວໃດ ຄອຍເບິ່ງ. ອັນທີສອງນີ້ ຢາກໃຫ້ຈັດສັນງົບປະມານໃຫ້ຊຸກຍູ້ສົ່ງເສີມດ້ານນະວັດຕະກຳ ນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳໃໝ່ໆ ເຂົ້າໃນທຸກຂົງເຂດວຽກງານ ເພື່ອປະກອບສ່ວນໃນການພັດທະນາເສດຖະກິດດິຈິຕອນເຮົາ ຕາມວິໄສທັດພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 20 ປີ 2021 ຫາ 2040, ຍຸດທະສາດພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 10 ປີ 2021 ຫາ 2030 ແລະ ແຜນພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 5 ປີ 2021 ຫາ 2025 ທີ່ສະພາແຫ່ງຊາດຮັບຮອງແລ້ວ. ຕໍ່ຂົງເຂດວັດທະນະທຳສັງຄົມນີ້ ການປະຕິບັດຄາດໝາຍຍັງບໍ່ບັນລຸຫຼາຍຄາດໝາຍທີ່ສຳຄັນ. ການແກ້ໄຂບັນຫາການປະລະການຮຽນ, ຄຸນນະພາບການສຶກສາ, ບັນຫາຂາດຄູ, ເຮັດໃຫ້ມີການສອນຫ້ອງຄວບຫຼາຍໃນຂັ້ນປະຖົມ. ສະເໜີລັດຖະບານແກ້ໄຂບັນຫາການລົງທຶນໃນຂົງເຂດສຶກສາສາທາລະນະໃຫ້ໄດ້ ທີ່ກຳນົດໄວ້ 18% ຂອງກົດໝາຍ ຂອງ GDP ຕາມກົດໝາຍລະບຸໄວ້. ສະເໜີພັດທະນາຫຼັກສູດການສຶກສາສຳລັບຄົນພິການ, ສະເໜີສະໜອງໂຄຕາຄູໃຫ້ຂະແໜງສຶກສາ ພ້ອມທັງພິຈາລະນາໂຄຕາຄູອະນຸບານຢູ່ໂຮງຮຽນທີ່ຍັງຂາດຫຼາຍ, ສະເໜີໃຫ້ມີການເພີ່ມເງິນເດືອນ ສະຫວັດດີການໃຫ້ແກ່ຄູຫຼາຍຂຶ້ນ, ການຫັນປ່ຽນລະບົບການຮຽນການສອນຈາກລະບົບ 5+4+3 ໄປເປັນລະບົບ 6+3+3 ເຫັນຄວນເລີ່ມປະຕິບັດລະບົບໃໝ່ແຕ່ຫົວທີ, ໂດຍສະເພາະແມ່ນເຂດທີ່ມີຄວາມພ້ອມ ແລະ ສົ່ງເສີມການຮຽນສາຍວິຊາອາຊີບຫຼາຍຂຶ້ນ. ວຽກງານສາທາລະນະສຸກນີ້ແມ່ນວ່າ ການປິ່ນປົວສຸຂະພາບຍັງບໍ່ທັນເປັນທີ່ເພິ່ງພໍໃຈຂອງປະຊາຊົນເທື່ອ, ເປັນຕົ້ນການສະໜອງຢາ, ອຸປະກອນການແພດຍັງມີບັນຫາຫຼາຍ. ເຫັນຄວນສະໜອງງົບປະມານເຂົ້າໃນກອງທຶນປະກັນສຸຂະພາບທີ່ຍັງຕິດໜີ້ສູງ. ການແກ້ໄຂເອົາແພດອາສາເປັນພະລາກອນ, ສະເໜີລັດຖະບານຄົ້ນຄວ້າການເກັບພາສີນຳເຂົ້າເຄື່ອງດື່ມທີ່ມີທາດເຫຼົ້ານີ້. ແລະ ນອກຈາກນັ້ນ ຂ້າພະເຈົ້າເອງສະເໜີໃຫ້ລັດຖະບານຄົ້ນຄວ້າເບິ່ງ, ເຮົາມີໂຮງງານຜະລິດຢາ ຊຶ່ງກໍບໍ່ຢາກໃຫ້ນຳເຂົ້າຫຼາຍຢານີ້ ແລະ ຢາລາວກໍຢາດີເດ້ ບໍ່ແມ່ນທຳມະດາເດ້. ປັດຈຸບັນຕ້ອງການມີນະໂຍບາຍພາສີອາກອນຈັກໜ່ອຍເຂົາເຈົ້າ ເພາະວ່າເຂົາກໍຈົ່ມຫຼາຍເດ້. ມື້ນັ້ນພົບລັດຖະມົນຕີກະຊວງສາທາຜູ້ໃໝ່ ເພິ່ນກໍວ່າ ໂອ້ ຍາກຫຼາຍນີ້ ເຂົາຢາກຍົກສະມັດຕະພາບການຜະລິດ ທຶນບໍ່ມີ. ສະນັ້ນກໍຂໍໃຫ້ເປັນບຸລິມະສິດຊະ ປັບປຸງລັດວິສາຫະກິດເຮົາຕື່ມອີກ. ອັນນີ້ຂໍລັດຖະບານໄດ້ຄົ້ນຄວ້າຕື່ມຕົວນີ້. ມື້ນີ້ວຽກງານແຮງງານ ສະຫວັດດີການສັງຄົມນີ້ກໍມີຄຳເຫັນໄປແລ້ວ, ສະນັ້ນກໍຂໍໃຫ້ປັບປຸງຕື່ມຫັ້ນແຫຼະ ເປັນຕົ້ນເລື່ອງການຝຶກສີມືແຮງງານບໍ ບັນຫານະໂຍບາຍຕໍ່ຜູ້ມີຄຸນງາມຄວາມດີປະເທດຊາດບໍແຫຼະ. ສ່ວນແຜນການ 5 ປີຕໍ່ໜ້າ ໂດຍພື້ນຖານເຫັນດີໝົດແລ້ວເດ້. ມີແຕ່ວ່າເລື່ອງເຈັດຂະແໜງການນີ້ແຫຼະ ເປັນບຸລິມະສິດທີ່ທ່ານນາຍົກລາຍງານຕໍ່ກອງປະຊຸມເທື່ອນີ້. ສ່ວນຫຼາຍກອງປະຊຸມສະເໜີວ່າ ຢາກໃຫ້ເອົາຂະແໜງກະສິກຳນີ້ຂຶ້ນເປັນອັນດັບໜຶ່ງ ເພາະວ່າຂະແໜງກະສິກຳເປັນຂະແໜງພື້ນຖານ ທີ່ມີຊາວກະສິກອນອອກແຮງງານຢູ່ນີ້ເກືອບ 60% 70% ແລະ ເປັນຂະແໜງການທີ່ສ້າງລາຍໄດ້ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນສ່ວນໃຫຍ່ຂອງປະເທດ. ສ່ວນຂະແໜງອື່ນກໍສຳຄັນ ກໍສຳຄັນ ປະບໍ່ໄດ້ ແຕ່ວ່າຢາກໃຫ້ຍົກຂະແໜງກະສິກຳເປັນຂະແໜງບຸລິມະສິດອັນດັບໜຶ່ງ. ອັນນີ້ແມ່ນຜູ້ແທນສະເໜີໄດ້ມື້ນີ້ໃນກອງປະຊຸມ. ຂໍລັດຖະບານໄດ້ຄົ້ນຄວ້າຕື່ມຊະ. ແລະກະໃນຕໍ່ໜ້ານີ້ກໍຂໍໃຫ້ລັດຖະບານເອົາໃຈໃສ່ປັບປຸງເສັ້ນທາງຫຼວງແຫ່ງຊາດ, ເສັ້ນທາງທ້ອງຖິ່ນໃຫ້ດີຂຶ້ນ, ໂດຍສະເພາະ 5 ປີຕໍ່ໜ້າ ແລະ ພິຈາລະນາຊຸກຍູ້ສົ່ງເສີມການລົງທຶນເພີ່ມຂຶ້ນຕື່ມ 10 ພັນຕື້ກີບ ໃຫ້ຜູ້ປະກອບການຂະໜາດນ້ອຍ, ຂະໜາດກາງເຂົ້າເຖິງແຫຼ່ງທຶນ. ການລົງທຶນຂອງລັດຄວນຕິດພັນກັບວຽກງານສາມສ້າງ ແລະກະສືບຕໍ່ກໍ່ສ້າງຖານການເມືອງ ໃຫ້ມີຄວາມເຂັ້ມແຂງ ຕິດພັນການຄຸ້ມຄອງໃຫ້ຈະແຈ້ງ. ຕໍ່ແຜນງົບປະມານ 2026 ນີ້ ເຫັນດີກ່ຽວກັບປະຕິບັດນະໂຍບາຍເພີ່ມດັດຊະນີເງິນເດືອນ, ເງິນນະໂຍບາຍແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ແຕ່ຕ້ອງມີການຄຸ້ມຄອງລາຄາສິນຄ້າ, ສະບຽງອາຫານ ໃຫ້ມີຄວາມສອດຄ່ອງກັບຕົວຈິງ. ເຫັນດີແຜນງົບປະມານປີ 2026 ຈະສ້າງແຜນງົບປະມານເກີນດຸນລາຍຮັບກຸ້ມລາຍຈ່າຍ. ອັນນີ້ຖືວ່າເປັນບາດກ້າວບຸກທະລຸທີ່ສຳຄັນ. ອັນນີ້ຂໍສະແດງຄວາມຊົມເຊີຍຄວາມຕັດສິນໃຈຂອງລັດຖະບານນະ. ຕໍ່ຫາກເປັນງົບປະມານ 5 ປີນີ້ 2026 2030 ຜູ້ແທນສະເໜີໃຫ້ສ້າງຖານລາຍຮັບງົບປະມານແຫ່ງລັດທີ່ຄາດການຈະໄດ້ 20% ຂອງ GDP ຖ້າຍົກໄດ້ເປັນ 25 ຫາ 30 ຈະເຮັດໃຫ້ເສດຖະກິດມີຄວາມໝັ້ນຄົງຫຼາຍຂຶ້ນ, ສາມາດແກ້ໄຂໜີ້ພາຍໃນ ແລະ ຕ່າງປະເທດໄດ້ດີຂຶ້ນ, ສ້າງໃຫ້ທ້ອງຖິ່ນສາມາດມີຖານລາຍຮັບໃໝ່ ເພື່ອເປັນການສ້າງລາຍຮັບໃຫ້ຫຼາຍຂຶ້ນ, ຕ້ອງສຸມໃສ່ປຸງແຕ່ງແຮ່ທາດອື່ນໆ ກ່ອນການສົ່ງອອກຕ່າງປະເທດ, ປະຕິບັດກົດໝາຍຢ່າງເຂັ້ມງວດ ແລະ ຄວນຫຼຸດຜ່ອນການຍົກເວັ້ນພາສີອາກອນ ຄືຂ້າພະເຈົ້າແລ້ວ. ສ່ວນບັນຫາການແກ້ໄຂບັນຫາຢາເສບຕິດ ໂດຍລວມກອງປະຊຸມເຫັນດີຕໍ່ການສະເໜີຂອງທ່ານຮອງນາຍົກ ວິໄລ ຫຼ້າຄຳຟອງ ນັ້ນ ມີແຕ່ເພີ່ມທີ່ການໂຄສະນາກົດໝາຍ, ການກົດໝາຍທົ່ວເຖິງຕື່ມ, ເລິກເຊິ່ງຕື່ມນະ, ກໍເຮັດໃຫ້ມັນແຂງແຮງກວ່າເກົ່າ, ແກ້ໄຂບັນຫາຈຸດອ່ອນໃນ 5 ປີຜ່ານມາ ແລະ ຄົ້ນຄວ້າການສ້າງປັບປຸງນິຕິກຳໃຕ້ກົດໝາຍໃຫ້ມັນຮັດກຸມກວ່າເກົ່າໃນການແກ້ໄຂບັນຫາຢາເສບຕິດ ແລະ ການສ້າງສູນບຳບັດ, ສ້າງໃຫ້ນັກໂທດນີ້ມີການອອກແຮງງານ, ມີລາຍໄດ້ຕົວເອງ. ອັນນີ້ກໍມີແລ້ວຕົວແບບ ຄືແຂວງວຽງຈັນນີ້ ເພິ່ນເຮັດດີເດ້, ມີການປູກການລ້ຽງ, ບໍ່ໃຫ້ເຂົາຂັງຊື່ໆຢູ່ໃນຄຸກຫັ້ນ, ມັນກໍຍາກເດ້, ເຈັບເປັນກໍຕາຍຊື່ໆ ບາງຄົນກໍໄດ້. ສະນັ້ນຂໍໃຫ້ມີການກຳກັບໃຫ້ເຂົາປູກເຂົາລ້ຽງ. ສະນັ້ນຂ້າພະເຈົ້າຄິດວ່າຄວນລະດົມນັກລົງທຶນລາວກ່ອນ, ໃຫ້ເຂົາເປັນຜູ້ລົງທຶນເກັບຊື້ອັນໃດທີ່ເຂົາມີຕະຫຼາດແລ້ວ ເພື່ອສົ່ງໄປຕ່າງປະເທດ. ອັນນີ້ຈະເປັນທ່າແຮງໃຫຍ່ເດ້ພວກສະຫາຍເດ້, ຄົນເປັນແສນໆໄປກັກຂັງນັ້ນເດ້ ຈັ່ງຊີ້. ຄັນຈັດສັນອອກແຮງງານໄດ້ ໂອ້ ເຮົາຈະມີລາຍຮັບດີເດ້ໂຕນີ້. ອັນນີ້ຂໍໃຫ້ລັດຖະບານໄດ້ຄົ້ນຄວ້າເບິ່ງ.